ໃນທີ່ສຸດໂຊຣູມຂອງພວກເຮົາມັນກະແລ້ວແລ້ວເນາະທຸກຄົນເນາະ. ໄປ ດຽວແອດມິນພາໄປເບິ່ງມື້ນີ້. ກ່ອນໄປເບິ່ງທາງໃນ ດຽວແອດມິນພາໄປເບິ່ງທາງນອກກ່ອນເນາະທຸກຄົນ. ຖ້າເຮົາມາເບິ່ງດ້ານນອກ ມັນກໍຈະເຫັນປະມານນີ້ທຸກຄົນ ນີ້ເນາະ. ແຕ່ວ່າດຽວແລງໆມາແດດສ່ອງ ເຮົາກໍຈະໄດ້ປິດ ບໍ່ປິດຜ້າກັ້ງກໍປິດປະຕູລົງເນາະ ກໍຈະບໍ່ຄ່ອຍເຫັນລະ. ນີ້ກໍຈະມີທໍ່ TJM ທໍ່ HKS ເນາະ ແລ້ວກໍຈະມີຝາກະໂປງຄາບອນເຄບແມນ. ຫຍັບເຂົ້າມາອີກ ເຮົາກໍຈະເຫັນລໍ້ເນາະທຸກຄົນເນາະ ທີ່ໂຊຢູ່ດ້ານນີ້. ດຽວໃຫ້ພົນພາໄປຖ່າຍເບິ່ງນີ້ ມັນກໍຈະເປັນລໍ້ສີໆເນາະ ທີ່ເປັນລໍ້ ຖ້າເອີ້ນວ່າເປັນລໍ້ທາງເລືອກເນາະທຸກຄົນ. ໃຜທີ່ຢາກຈະມາແຕ່ງກໍສາມາດມາແຕ່ງໄດ້ສີພວກນີ້ເນາະ. ອັນນີ້ເຮົາກໍຈັດໃຫ້ມັນສວຍງາມ ໃຜທີ່ເຂົ້າມາ ຫຼືວ່າແນມມາແຕ່ໄກໆເນາະ ສະດຸດຕາແນ່ນອນ. ເບິ່ງສີເຮົານີ້ ເຂົາເອີ້ນວ່າ Power Ranger ເລີຍເນາະ ຄັນໄປເຫັນນີ້ກໍນີ້ທຸກຄົນ ໄປຮອດຢູ່ຫັ້ນເລີຍເນາະ. ໄປ ດຽວເຂົ້າໄປເບິ່ງທາງໃນກັນ. ຖ້າທຸກຄົນເຂົ້າມາເລີຍເນາະ ເຂົ້າມາໃນໂຊຣູມເຮົາເລີຍ ແລກໆເລີຍກໍຈະເຈີກໍຄື ເບື້ອງນີ້ຈະເປັນປີກນົກເນາະທຸກຄົນເນາະ ຂອງອອບຊັນນັ້ນເອງ ກັບນີ້ທຸກຄົນ ເບື້ອງນີ້ກໍຈະເປັນເຄບແມນ ຫຼືວ່າຝາກະໂປງຄາບອນນັ້ນເອງເນາະ. ຕົວນີ້ເປັນຂອງເຄບແມນທຸກຄົນ ນີ້ຫຼໍ່ໆແບບນີ້ເລີຍ ຫຼໍ່ເທ່ເນາະ. ແລ້ວກໍມີເຊີຕິຟິເຄດຈາກ ARB ເນາະ ທີ່ທາງທີມງານຂອງພວກເຮົາໄດ້ໄປອົບຮົມ ຫຼືວ່າເວີກຊັອບຢູ່ຫັ້ນເນາະ. ເນີ້ຍທຸກຄົນ ຖ້າເບິ່ງລວມໆ ມັນກໍຈະເປັນປະມານນີ້. ລໍ້ແມັກຂອງພວກເຮົາກໍຈະມີທັງກາງ ແລ້ວກໍດ້ານນີ້ເນາະທຸກຄົນເນາະ ທີ່ເປັນດ້ານຊ້າຍ. ແລ້ວກໍມີແຄມປິ້ງເລັກໆນ້ອຍໆເນາະທຸກຄົນ ເທົ່າທີ່ເຮົາຮູ້ຈັກກັນນີ້ ມັນກໍຈະປະມານນັ້ນເນາະ. ເຊລແລກເລີຍທີ່ທຸກຄົນຈະເຫັນກໍຄືຂອງ PP Super Wheel ເນາະ ເປັນໜ້າຫຍ້າອັລຟາເກືອບທຸກລຸ້ນເລີຍ. ນີ້ກໍຈະມີຕັ້ງແຕ່ອັລຟາ T6 ເນາະທຸກຄົນເນາະ ອັລຟາ 6 ແລ້ວກໍອັລຟາ 6 ທີ່ເປັນຂອງນິສສັນນາວາຣາ. ຢ່າງມາເບິ່ງນີ້ກໍເປັນນາຍາຄືກັນເນາະທຸກຄົນເນາະ. ຄືເຊັດແລກເນີ້ຍ ເຮົາຈະໃຫ້ເປັນຂອງນາຍາເລີຍ. ເນີ້ຍທຸກຄົນ ນາຍາອັລຟາ 6.5 ພຣີມຽມເນາະ ນາຍາອັລຟາ 3 ແລ້ວກະເປັນສຸພຣີມ ຖືວ່າຄົບເຄື່ອງທຸກຄົນ. ຢູ່ນີ້ຈະເປັນໂຊນຂອງນາຍາກັບ PP ເນາະ. ນຳເຂົ້າມາຕົວນີ້ ເຮົາກໍຈະເຫັນລໍ້ທີ່ເປັນສີພິເສດນັ້ນເອງເນາະທຸກຄົນເນາະ ເປັນສີທອງ ແລ້ວກໍເປັນສີໂຄຣມຽມເນາະ ແລ້ວກໍເປັນສີໄທເທຢູ່ນີ້ ກໍເປັນຂອງຄອສມິກຄືກັນ. ຕົວນີ້ກໍຈະເປັນໂຊນຂອງລໍ້ລະ. ເຮົາຫຍັບເຂົ້າມາເລື້ອຍໆ ກໍຈະມີຂອງໂປຣເຟນເດີເນາະທຸກຄົນເນາະ ຈະເປັນຂອງຊັສເພນຊັນລະ. ມາເບິ່ງກັນເບື້ອງຊ້າຍກ່ອນເນາະທຸກຄົນເນາະ ເຮົາຈະເປັນຂອງໂປຣເຟນເດີເນາະ ຈະມີຄົບທຸກລຸ້ນເລີຍ. ຄັນໂປຣເຟນເດີນີ້ ຮ້ານເຮົາມີຢູ່ແລ້ວເນາະ ເພາະຮ້ານເຮົາເຮັດມາຕັ້ງແຕ່ດົນແລ້ວເນາະທຸກຄົນເນາະ ເປັນຕົວແທນມາດົນເຕີບແລ້ວ. ຄັນຊິເວົ້າກໍຕັ້ງແຕ່ເກືອບເປີດຮ້ານພຸ້ນແຫຼະເນາະທຸກຄົນ. ໂຊກເຮົາກໍຈະໄລ່ລຽງຕັ້ງແຕ່ໂຕທຳມະດາຈົນໄປເຖິງໂຕທັອບສຸດແລ້ວເນາະທຸກຄົນເນາະ. ກໍໄລ່ມາກໍຈະເປັນກະບອກເຫຼືອງ ໂມໂນ ຊັບແທ່ງເນາະ ຄວີນຊີຣີ OEM ແລະກະບາຍພາສນັ້ນເອງ. ຈັດເຕັມກັນໄປເລີຍ. ສ່ວນທາງລຸ່ມກໍຈະເປັນອັກເຊັສຊໍຣີເນາະທຸກຄົນເນາະ ກໍຈະມີຖານວິນ ມີການສະບັດ ມີປີກນົກ. ຫຼັກໆກໍຈະມີດ້ານນີ້ຈະເປັນຂອງໂປຣເຟນເດີເນາະທຸກຄົນເນາະ ເກືອບຈະເບິດເລີຍ. ຫຍັບກັນມາອີກໜ້ອຍໜຶ່ງ ເຮົາກໍຈະເຫັນເບຣກເນາະທຸກຄົນເນາະ ຂອງເນັກສເຕີນີ້ຈັດເຕັມ. ໃຜທີ່ໃຊ້ລົດຢາກຈະເບຣກດີຂຶ້ນ ກໍມາຫາແອດມິນໄດ້ເນາະ ເນັກສເຕີ. ສ່ວນເບື້ອງນີ້ທີ່ແອດມິນບອກໄປ ໂຊກຂອງພວກເຮົາມັນກໍຈະເປັນຂອງໂອແມນອີມູເນາະທຸກຄົນເນາະ. ນີ້ ດ້ານນີ້ຈະເປັນເຄິ່ງໜຶ່ງຈະເປັນຂອງໂອແມນອີມູທຸກຄົນ ສ່ວນອີກເຄິ່ງໜຶ່ງຈະເປັນຂອງ TJM ເນາະ. ໂອແມນອີມູເຮົາກະເຮັດຄືໂຕນັ້ນເລີຍທຸກຄົນ ເຮັດຄືໂປຣເຟນເດີເລີຍ ກໍຄືໄລ່ອອກມາຕັ້ງແຕ່ໂຕທຳມະດາຈົນໄປເຖິງໂຕທັອບສຸດເນາະ. ແຕ່ໃນໂຕຊາເຈີເນາະທຸກຄົນເນາະ ກໍບອກເລີຍ ມາທີ່ MT 64 ແລ້ວກະ BT ຕົວນີ້ຄືວ່າຄົບສຸດເລີຍ ພ້ອມປີກນົກ ແລ້ວກະອັກເຊັສຊໍຣີຈະເປັນຊ່ວງລ່າງເນາະ ຈະມີຕັ້ງແຕ່ສະປຣິງ ຄ້າຍໆກັບເບື້ອງນັ້ນເລີຍທຸກຄົນເນາະ ສະປຣິງ ແລ້ວກະປີກນົກ ຄົບສຸດຄືກັນເນາະ. ຄັນເຮົາຫັນກັບມາເບື້ອງນີ້ ຢາກບອກວ່າຕາກ້ອງເຮົາອະ ຫຼາຍຕາແລ້ວມີເຄື່ອງຄືຫຼາຍແທ້ເນາະ. ນີ້ມັນກໍຈະປະມານນີ້ແຫຼະທຸກຄົນ. ຄັນເຮົາຫຍັບເຂົ້າມາເບື້ອງນີ້ກໍຈະມີ ເລີ່ມຈາກຕົວນີ້ໄປເລີຍເນາະ ດຽວເຮົາຄ່ອຍໄລ່ອອກໄປເລີຍ. ມາດ້ານນີ້ມັນກໍຈະເປັນດ້ານຄວາມແຮງແລ້ວເນາະທຸກຄົນເນາະ ເພີ່ມຄວາມແຮງໃຫ້ລົດ ອາດຈະເປັນຄັນເລັ່ງໄຟຟ້າຂອງ ECU ເນາະ ກ່ອງຈູນ Ultra Boost AI ຂອງ ECU ຄືກັນ. ໃຜຢາກຈະໄດ້ແຮງມ້າແຮງໂຫດໆ ມາໄດ້ເລີຍ ເຮົາໄປເວີກຊັອບກັບ ECU ມາແລ້ວ. ໃຊ້ຄວາມແຮງແລ້ວ ໃຊ້ຄວາມໄວແລ້ວເນາະທຸກຄົນເນາະ ເຮົາກໍຕ້ອງມີເບຣກທີ່ດີເນາະ ດ້ານຈານເຊາະລ່ອງທີ່ຊ່ວຍລະບາຍຄວາມຮ້ອນໄດ້ດີຂອງເບຣກນັ້ນເອງເນາະທຸກຄົນເນາະ. ໃຜທີ່ຢາກຈະເບຣກດີຂຶ້ນ ໄລຍະເບຣກສັ້ນລົງ ສາມາດມາຫາເຮົາໄດ້ເລີຍ ຮ້ານສະຕັອບເຮົາມີສະຕັອກໃຫ້ຄົບເນາະ. ຫຍັບເຂົ້າມາອີກກະຈະເປັນເລື່ອງຄາດ ແລະ ສຳລັບໃຜທີ່ບໍ່ແມ່ນເກຍອໍໂຕ້ເນາະ ເກຍແມນນວນ ແລະ ລົດແຮງໆນີ້ ບໍ່ຢາກໃຫ້ຄາດຟຣີເວີຍ ລົດເຮົາມັນແຮງນະ ກະຕ້ອງເປັນຂອງ BRC ຢູ່ແລ້ວເນາະທຸກຄົນເນາະ. ສຳລັບຄາດຂອງພວກເຮົານີ້ ຄາດແຕ່ງທຸກຄົນ ບອກເລີຍວ່າບໍ່ມີຟຣີແນ່ນອນ ນອນໃສ່ໄປ. ຢູ່ເບື້ອງນີ້ກໍຈະມີຂອງໂອແມນ ອີມູ ເລັກໆນ້ອຍໆ. ຢູ່ເບື້ອງນີ້ກໍຈະມີຂອງ accessory ຂອງ ARB ນຳເນາະທຸກຄົນເນາະ ນັ້ນຄື Intensity Solid ຫຼືວ່າ Spotlight ນັ້ນເອງທຸກຄົນ. ຕົວນີ້ຂອງເຮົາຈະມີທຸກລຸ້ນເລີຍເນາະ ໃຜທີ່ມີກັນຊົນທີ່ຈະຕິດ Spotlight ສາມາດມາຕິດໄດ້ເລີຍ. ເຮົາມີຕັ້ງແຕ່ 7 ນິ້ວຫາ 9 ນິ້ວເນາະ. ຂະຫຍັບເຂົ້າມາອີກເນາະທຸກຄົນເນາະ ລອງຈາກຄັດແລ້ວ ເຮົາກໍຫຍັບຂຶ້ນມາເທິງໆ ກໍຈະມີເທີໂບຂອງພວກເຮົານີ້ແຫຼະ ຊຸດທໍ່ອິນເຕີ ເທີໂບ ມີໃຫ້ຄົບເນາະທຸກຄົນເນາະ. ມີຕັ້ງແຕ່ຂອງ Flex ທຸກຄົນ ແລ້ວກໍຂອງ BRD ນັ້ນເອງເນາະທຸກຄົນເນາະ. ຕົວນີ້ມັນອາດຈະບັງໜ້ອຍໜຶ່ງ ແຕ່ກໍໄດ້ຢູ່ນີ້. ທົ່ງນີ້ເຮົາກຳລັງຊິກາງເນາະທຸກຄົນ ບໍ່ແມ່ນເນາະ. ມັນຈະມີຂອງ BRD ນຳເນາະ ບັງມົດ Racing ນັ້ນເອງ ຈັດກັນໄປເລີຍ. ຕົວນີ້ເຮົາຈະມີ Black Edition ນຳ ສຳລັບໃຜທີ່ຢາກຈະໄດ້ບໍ່ຄືໃຜ ບໍ່ຢາກຈະໄດ້ສີເລດແລ້ວເນາະທຸກຄົນເນາະ ຈະມີ Black Edition ຢູ່ນີ້ ຫຼໍ່ໆກັນໄປເລີຍ. ໃຜທີ່ໃຊ້ Revo ສາມາດມາຈັດໄດ້ເລີຍເນາະທຸກຄົນເນາະ. ທາງລຸ່ມກໍຈະເປັນທໍ່ອິນເຕີທີ່ເຮົາໂຊກັນນັ້ນເອງ. ຂະຫຍັບເຂົ້າມາອີກໜ້ອຍໜຶ່ງ ເບື້ອງນີ້ເນາະທຸກຄົນເນາະ ກໍຈະເປັນແມັກ ຕົວນີ້ນີ້ທີ່ທຸກຄົນບໍ່ເຫັນບໍ່ແມ່ນດອກເນາະ ເອົາໄປໃສ່ຄັນນັ້ນແຫຼະ ເອົາໄປໃສ່ຄັນຢູ່ລຸ່ມແລ້ວເນາະທຸກຄົນ. ນີ້ ຂຽວຖ່າຍໄດ້ເດີ ຂຽວໄປຖ່າຍຢູ່ລຸ່ມຕໍ່ເນາະທຸກຄົນ. ແມັກຂອງພວກເຮົາກໍຈະມີຕັ້ງແຕ່ ADV ເນາະທຸກຄົນເນາະ ຂອບ 20 ທາງລຸ່ມກໍຈະເປັນຂອບ 19 ແລ້ວກໍໂຊນນີ້ກໍຈະເປັນຂອງໂຊນ Crazy ແລ້ວກໍໂຊນ Niche ເນາະ. ສ່ວນຖ້າເຮົາຫັນມາເບິ່ງເບື້ອງນີ້ເນາະທຸກຄົນເນາະ ມັນກໍຈະເປັນຂອງ Cosmic ອີກແລ້ວແມ່ນບໍ່? ແຕ່ວ່າຕົວນີ້ມັນຈະເປັນ Devil Series ຫຼືວ່າເປັນຊີຣີຂອງ Off-Road ນັ້ນເອງເນາະທຸກຄົນເນາະ. ຈະມີຕັ້ງແຕ່ Sprint ເລີຍແຫຼະເນາະທຸກຄົນເນາະ ແລ້ວກໍມີຫຼາຍໆລາຍເລີຍທີ່ທຸກຄົນເຫັນຢູ່ນີ້. ຄືສອງບ່ອນວ່າງນັ້ນກໍບໍ່ແມ່ນຫຍັງເນາະທຸກຄົນເນາະ ເຮົາກໍຂາຍໄປຫວ່າງໃດນີ້ ກໍວ່າງຄືກັນ. ຕົວນີ້ຄັນຫັນກັບມາອີກໜ້ອຍໜຶ່ງ ເຮົາກໍຈະເຫັນຈານຂອງລູກຄ້າທີ່ສັ່ງໄວ້ເນາະ ເປັນຈານຂອງ Brembo ນັ້ນເອງທຸກຄົນ. ຕົວນີ້ກໍເກັບໄວ້ກ່ອນ ອຸບໄວ້ກ່ອນວ່າຂອງລົດຫຍັງເນາະ ບໍ່ບອກເທື່ອ. ມາ ຍ່າງເຂົ້າໄປອີກກໍຈະເປັນໂຊນຂອງແມັກນ້ອຍແລ້ວທຸກຄົນ. ຖ້າເຮົາຫັນກັບໄປດ້ານນັ້ນແດ່ ທຸກຄົນຫັນໄປເບິ່ງໃຫ້ ກໍຈະເປັນແມັກຕັ້ງແຕ່ 16 ເນາະທຸກຄົນເນາະ 17 ແລ້ວກໍ 18 ຈະເປັນແນວຊິງ ແນວເຂົາເອີ້ນຫຍັງເກາະ ລົດນ້ອຍເນາະ ລົດອີໂຄຄາທີ່ເຮົາໃຊ້ທົ່ວໄປ. ເບື້ອງນີ້ກໍຈະເປັນ 17 ຂອງນາຍາເນາະ ເບື້ອງນັ້ນຈະເປັນ 17 ຂອງພວກ Crazy. ມາ ດຽວພາໄປເບິ່ງ. ອໍ ເກືອບລືມເວົ້າເນາະທຸກຄົນເນາະ ນີ້ ສິນຄ້າຕົວນີ້ ທັງສອງຊຸດນີ້ແມ່ນສິນຄ້າທີ່ລູກຄ້າຈອງໄວ້ເນາະ ຫຼືວ່າສັ່ງໄວ້ນຳເຮົາ. ຕົວນີ້ຂອບ 22 ຕົວນັ້ນກໍຂອບ 22. ຕົວນີ້ນີ້ບອກເລີຍວ່າກຳລັງຊິໃສ່ F150 ໄວໆນີ້ແຫຼະທຸກຄົນ. ເປັນຂອບ 22 ເນາະ ຟັງບໍ່ຜິດ Fuel ຂອບ 22 ແລ້ວກະມີແມັກຄັສຕອມຂອບ 22 ທີ່ລູກຄ້າສັ່ງໄວ້ ດຽວເພິ່ນມາໃສ່ໂຫດໆກັນເລີຍເນາະ. ຄັນແນມເຂົ້າມາສຸດເລີຍ ບ່ອນແອຂອງເຮົານີ້ກໍຄືພຽກ ຫຼືວ່າກັນຊົນເນາະ ໂຊນ accessory ກັນຊົນຂອງພວກເຮົາເລີຍ. ມີເກືອບທຸກລຸ້ນ ທຸກຄົນສາມາດເຂົ້າມາຈັບຈອງ ຫຼືວ່າເຂົ້າມາເຊັກມາຍ່າງໄດ້. ສຳລັບຫ້ອງນີ້ເນາະທຸກຄົນເນາະ ທຸກຄົນສາມາດມາຍ່າງໄດ້ເນາະ ຄືໃນພາບນີ້ເລີຍທີ່ເຮົາຂຶ້ນໃຫ້ເບິ່ງ ມາຍ່າງໄດ້ເລີຍທຸກຄົນ. ກໍຈະມີຄົນມາແນະນຳສິນຄ້າເນາະ ສຳລັບໃຜທີ່ຢາກຈະໄດ້ສິນຄ້າຫຍັງເນາະ. ຢູ່ໂຊນນີ້ກໍຄືຈະເປັນຂອບ 15 ເນາະທຸກຄົນເນາະ ດ້ານເທິງຈະເປັນ 15 ທຸກຄົນ ລົງມາໜ້ອຍໜຶ່ງ ລຸ່ມຈະເປັນ 16 ແລ້ວ ຢູ່ພື້ນເນາະ ເປັນແມັກແນວສະໄຕລ໌ off-road. ມາທາງນີ້ກໍຈະເປັນ 17 ທຸກຄົນ ແນວ JDM ຫຼືວ່າແນວຊິງເນາະທຸກຄົນເນາະ. ນີ້ທຸກຄົນກໍຈະເຫັນແລ້ວ ຈະມີເອັນໄກແດ່ ຈະມີ Oasis ຈະມີ Cosmic ຈະມີນາຍາເນາະ ທີ່ເປັນແນວ JDM ທີ່ຫຼາຍໆຄົນໃສ່ ເປັນສະໄຕລ໌ຍີ່ປຸ່ນ ລົດຊິງຍີ່ປຸ່ນນັ້ນເອງເນາະ. ທີ່ແອດມິນບອກໄປເນາະ ໂຊນນີ້ເຮົາກໍຈະມີຂອງ Crazy ນີ້ທຸກຄົນ ຈະມີ Crazy ມາ ລາຍນີ້ຖືວ່າຂາຍດີແຮງເນາະ ສຳລັບໃຜທີ່ໃຊ້ຮຸນໄດ ຫຼືວ່າເກຍຢູ່ ສາມາດມາໃສ່ໄດ້ເລີຍ ເພິ່ນໃສ່ຫຼາຍແຮງເນາະ ສຳລັບລາຍນີ້ ເພາະວ່າເປັນລາຍທີ່ເບິ່ງຈັ່ງໃດກໍບໍ່ເບື່ອເນາະທຸກຄົນເນາະ. ຈະມີຕັດມິນລິງເລດ ແລ້ວກະມິນລິງແດງເນາະ ຫຼໍ່ໆກັນໄປເລີຍ. ມາ ຫຍັບເຂົ້າມາອີກ ໂຊນນີ້ກໍຈະເປັນໂຊນ ເຂົາເອີ້ນວ່າເຈົ້າຊາຍເລືອດປະສົມເນາະ ມີຫຼາຍເປັນຫຼາຍແບຣນຢູ່ໃນນີ້ ຈະມີ Oasis ມີ AA ເນາະທຸກຄົນເນາະ ທີ່ຢູ່ນຳກັນຢູ່ນີ້ ຈະເປັນແມັກແນວສະໄຕລ໌ off-road ທີ່ຈະອອກເປັນແນວສະປອດຫຼາຍກວ່າເນາະທຸກຄົນ. ເທົ່າທີ່ທຸກຄົນເຫັນກໍຈະມີລວດລາຍເນາະ ມີລິງຕັດງາມໆແບບນີ້ເລີຍ. ຕົວນີ້ກໍຫາກໍເຂົ້າມາຫຼໍ່ໆກັນເລີຍເນາະ ໃຜທີ່ສົນໃຈກໍມາຈັດກັນໄດ້. ຫຍັບເຂົ້າມາອີກໂຊນເນີ້ຍທຸກຄົນ ເສົາ A ຕົວເນີ້ຍ ສອງເສົາເນີ້ຍມັນຈະເປັນຂອງ Crazy ຊີຣີ X ຂອງພວກເຮົາເນາະ ຊີຣີທີ່ຂາຍດີທີ່ສຸດຂອງພວກເຮົາເລີຍກໍວ່າໄດ້ເນາະ. ມີຕັ້ງແຕ່ X11 ເນາະທຸກຄົນເນາະ X10 ແລ້ວກໍ X14 ເທົາ X6 X7 ແລ້ວກໍ X02 ເນາະທຸກຄົນເນາະ. ທີ່ອັນນີ້ນີ້ ຄັນຊິເວົ້າກໍເປັນການເບີກອັນລົດເຂົ້າກວາງຂອງພວກເຮົາເລີຍເນາະ. ສຳລັບ Fortuner ຫຼາຍໆຄັນນີ້ກໍຈະໃສ່ລາຍນີ້ແຫຼະທຸກຄົນ. ຫຍັບເຂົ້າມາອີກກໍຈະເປັນໂປຣດັກໃໝ່ຂອງ Crazy ເນາະທຸກຄົນເນາະ ເປັນ Crazy X66 ທີ່ມີ Aerodynamic ເຂົ້າມາກ່ຽວເນາະທຸກຄົນ. ອັນນີ້ລະບາຍຄວາມຮ້ອນໃຫ້ເບຣກກໍໄດ້ດີຂຶ້ນ ເວລາເບຣກກະຈະສັ້ນລົງເນາະທຸກຄົນເນາະ ຂັບກະໄວຂຶ້ນນຳ ເພາະວ່າມີ Aerodynamic ທີ່ຊ່ອຍໃນການ ເຂົາເອີ້ນຫຍັງເກາະ ເປີດທາງລົມນັ້ນເອງເນາະທຸກຄົນເນາະ. ນີ້ຈະມີປະມານ 4 ເຖິງ 5 ສີໃຫ້ເລືອກເນາະ. ໃຜທີ່ຕິດຕາມເພຈແອດມິນຢູ່ຕອນນີ້ ມັນກໍຈະມີໂປຣໂມຊັນຂອງ X66 ແລ້ວກະຂອງ Crazy ເນາະ ທີ່ແຖມນ້ຳມັນເຄື່ອງນຳ. ໃຜທີ່ສົນໃຈກໍເຂົ້າມາຫາກັນໄດ້ເດີ ນີ້ເນາະ. ໂຊ ຮູມເຮົາກໍມີປະມານນີ້ທຸກຄົນ. ມື້ນີ້ມາຣີວິວຈັດເຕັມ ເພາະວ່າໂຊຮູມເຮົາມາແລ້ວເນາະ ເພາະວ່າສັນຍາກັນໄວ້ແລ້ວວ່າດຽວມາຣີວິວໂຊຮູມໃຫ້ເບິ່ງເຕັມໆ ຖ້າມັນແລ້ວເນາະ. ກໍມີປະມານນີ້ທຸກຄົນ. ດຽວແອດມິນຂໍອະນຸຍາດໄປຖ່າຍແມັກທາງລຸ່ມຕໍ່ດີກວ່າ ມີມາສດ້າມາໃສ່ແມັກເຣຊີເນາະ. ດຽວເຮົາໄປເບິ່ງກັນວ່າມັນຈະຫຼໍ່ສ່ຳໃດ. ໄປ. Now I'm up early in the morning, breath stinking as I'm yawning. Just another sunny day in California. I got my mind focused on some papers while I'm at the sexy capers. Give a holler to the moochies last night and tried to rape us. Sweeties rap, lyrics take us. Plus room all up in Vegas. I'm a boss player. Jet before I let these bitches break us. Last night was like a fantasy. Alizé and Hennessy, a hoochie and a homie, dirty dancing with my man and me. Told her I was interested. Picture all the shit we did. I got her hot and horny all up on me. What a freaky bitch. First you argue, then I fight it till you lick me where I like it. Got a nigga all excited. It don't matter, just don't bite it. I never got to check out the scene. Too busy trying to dig a hole in your jeans. Now it seems it's checkout time. Time. Yeah, baby. It's checkout time. Gotta go, nigga, gotta go. Hey, come on, man, get y'all bags, man. Call that bell, motherfucker. Tell her come get a nigga shit. 'Cause we out this motherfucker. They label me an